ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະອອກເດີນທາງແຕ່ຫຼວງພະບາງໄປເມືອງຊຳເໜືອ ໄປແຂວງຫົວພັນນີ້. ເຮົາອອກນຳກັນປະມານເຈັດແປດຄົນນີ້, ເຮົາກຳລັງຖາມໝູ່ອີກສອງຄົນຢູ່ເທິງ. ເຮົາລົງມາຕໍ່ຊະນີ້. ເອີຍ ໄປເຈີກັນຕອນອອກເດີນທາງ. ອອກເດີນທາງ ເດີນທາງແຕ່ຫຼວງພະບາງໄປຫົວພັນ ຄົງບໍ່ຊິໃຊ້ເວລາຂະໜາດ ອອກປະມານເວລາ 5 ໂມງເຊົ້າ. ກ່ອນນີ້ແຫຼະ. ເອົາ ພໍດີຂີ່ມາໄດ້ປະມານ 10 ຫຼັກ ລົດຄັນໜຶ່ງຢາງຮົ່ວ ເຮົາຈະໄດ້ປ່ຽນຢາງລົດກ່ອນ. ເອົານຳກັນປະມານເຈັດຄົນ ແຕ່ວ່າໄປກ່ອນຜູ້ໜຶ່ງແລ້ວ. ແມ່ນເລີຍ. ເອີ ກະອັນຫຍັງໃຫ້ມັນຕົກບໍ່. ຢາງຮົ່ວ ແກະອອກປ່ຽນຢາງເມີແລ້ວນີ້. ຕີນແຕກ ຢາງຮົ່ວ. ຕໍ່ບາດນີ້ ແປງລົດ ພໍດີແປງລົດແລ້ວ ພໍດີຫູແຈ້ງເລີຍ ຈະອອກເດີນທາງຕໍ່ ຍັງອີກ 600 ກິໂລແມັດ ຈະຮອດວຽງ. ປະມານ 70 ຫຼັກ 70 ກິໂລ. ມາຮອດອັນເມືອງປາກແຊງແລ້ວເດ້ ເຕີມນ້ຳມັນຢູ່ກັນວັນນີ້ ກຽມໄປອັນທາງດິນແດງເລີຍວັນນີ້. ເຮີ້ຍ ຈາລີ ເອົາໄກ່ເມືອນຳແລ້ວມື້ອື່ນ ໃຫ້ແຕ່ວ່າເກືອບຊິຕາຍແລ້ວ ອາ ສົດງາມໆແລ້ວ. ມາພັກແວ່ກິນເຂົ້າເຊົ້າຊະກ່ອນວັນນີ້ ກິນເຂົ້າເຊົ້າກ່ອນ ຈະອອກເດີນທາງຕໍ່. ກິນເຂົ້າເຊົ້າ ກິນເຂົ້າເຊົ້າ ມາເລີຍ ນີ້ເຂົ້າເຊົ້າ ປີ້ງປາທອດນັ້ນ. ກິນໃຫ້ເມັດ ເຂົ້າເປ້ໜັກໆ. ເອົາ ກິນ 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 ກິນ. ເຂົ້າໄລ່ບໍ່? ເອີ ຂະແໜບນະ ໄປນີ້ບໍ່? ເອົາມາບອກຄືອ້ວນ. ເອີ ອ້ວນ ຂະແໜບນະ ຕາລົດນະ. ກິນນີ້ກ່ອນແມ່ ກິນນີ້ກ່ອນ ນີ້ກ່ອນ ນີ້ກ່ອນ. ມາແລ້ວສາມຄັນ. ເອົາ ມາຮອດແລ້ວສາມແຍກ ສາມແຍກມຸກຂະ ເຮົາຈະລ້ຽວໄປທາງມຸກຂະເລີຍມື້ນີ້ ຮອດສາມແຍກ. ຄັນລ້ຽວໄປທາງຊ້າຍນີ້ແມ່ນໄປທາງເມືອງວຽງຄຳ ໄປທາງເມືອງວຽງຄຳ ແຕ່ວ່າໄປທາງນັ້ນລະມັນຈະໄກກວ່າໄປທາງນີ້. ເຮົາລະຊິໄປທາງນີ້ບາດນີ້ນະ ໄປທາງມຸກຂະ. ອໍ ໄກ່ນີ້ກໍຍັງແຂງແຮງຢູ່ເນາະ. ໂອ້ຍ ລົງ ຍັງຖ້າສາມຄັນຍັງມາທາງຫຼັງພຸ້ນ. ເຮົາຊິແຍກນີ້ ເຊົາເມື່ອຍຊະກ່ອນ ເຊົາເມື່ອຍປະມານ 5 ນາທີ ໄປຕໍ່. ເຮົາຊິໄປຊື້ນີ້ແລ້ວເດ້ບັດນີ້. ເອົາ ພວກເຮົາຂີ່ເຂົ້າມາປະມານ 5-6 ຫຼັກ ຄືວ່າທາງປ່ຽວໆເນາະ ສົງໄສຄືຊິຫຼົງທາງ. ແລະແລ້ວສິ່ງທີ່ບໍ່ຄາດຝັນກໍເກີດຂຶ້ນ ຄືພວກເຮົາຫຼົງທາງ.